ປຶກສາ ປຶກສາຫຍັງອັນນີ້? ອໍ ຮະ ຊິປຶກສາວ່າມື້ໃດດີ ມື້ໃດງາມ ຢາກ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມພີ່ນ້ອງ ເພີ່ມເຕີມຄືເດີນທາງມາຮອດຈອດເຖິງເຊໂປນແລ້ວພີ່ນ້ອງເອີຍເນາະ ເປີດພາບມາກະຢູ່ທີ່ບ້ານນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ ໂອ້ ຖືວ່າຈວດຈາດຢູ່ເດ້ພີ່ນ້ອງເອີຍເນາະ ໂອ້ ນ້ອງປັອບເພິ່ນມາແລ້ວພີ່ນ້ອງເອີຍເນາະ ສະບາຍດີ ສະບາຍດີນ້ອງປັອບ ໂອ້ຍ ພີ່ນ້ອງເອີຍ ຫາກະມາບໍ່? ແມ່ນ ຫາກະມາຮອດ ຫາກະມາຮອດເມື່ອກີ້ນີ້ໂລດເນາະພີ່ນ້ອງ ໂດຍ ມາຮອດແລ້ວກະມາຫານ້ອງປັອບເພິ່ນເລີຍພີ່ນ້ອງເອີຍເນາະ ໂດຍ ດີໃຈເດ້ ອັນນ່າ ອ້າຍເຫັນ FC ເພິ່ນສົ່ງຂໍ້ຄວາມຫາຫັ້ນນະວ່າ ອໍ ໂດຍ ຄືໄດ້ຍິນວ່ານ້ອງປັອບຢາກປຶກສາອີ່ຫຍັງຈັກຢ່າງນີ້ນະ ແມ່ນ ແມ່ນອີ່ຫຼີບໍ່? ແມ່ນ ຖາມດົນໆ ຄິດວ່າອ້າຍຊິມາຊ່ວງແລງ ໂດຍ ມາເອົາເຄື່ອງເອົາຫຍັງແລ້ວຢູ່ເຮືອນ ແລ້ວກະພໍດີ ແລ້ວກະອອກມາເລີຍຫັ້ນນະ ອໍ ໂດຍ ມາ ເອົ້າ ມື້ນີ້ຊ່າງບໍ່ໄດ້ມາເນາະ ບໍ່ມາ ໂອ້ຍ ພີ່ນ້ອງເອີຍເນາະ ອ້າຍລົດຊື້ M100 ມາຝາກເພິ່ນເນາະ ໂດຍ ບໍ່ເປັນຫຍັງດອກ ເອົາຝາກນ້ອງປັອບກໍໄດ້ ເຂົ້າໃຈ ຝາກນ້ອງຈັ່ງໃດກໍເບິດອີກ ເອົາກະຢາ ກະໃຫ້ເຈົ້າກິນໂລດ ເຈົ້າກິນໄດ້ບໍ່? ໂດຍ ຢ້ານນອນບໍ່ຫຼັບຕິ ແມ່ນ ເຈົ້າກິນໂຕນີ້ກໍໄດ້ ໂຕນີ້ບໍ່? ແມ່ນ ເອົາອັນ ໂດຍ ກິນກະທິງກໍໄດ້ ແຕ່ວ່າບໍ່ຮູ້ວ່ານ້ອງເພິ່ນຊິກິນຫຼືບໍ່ເນາະ ໂດຍ ເຈົ້າເຄີຍກິນຢູ່ບໍ່ ເຈົ້າເຮັດວຽກ? ກໍບໍ່ເຄີຍຕິ ປົກກະຕິຫັ້ນແຕ່ກີ້ເຄີຍກິນຢູ່ແບບ ກິນໂຕໃດ? ຊ່ວງເຮົາ ກິນ M100 ບໍ່? ບໍ່ແມ່ນ ກະທິງຫະບໍ່? ກະທິງແດງ ເພາະວ່າເຮົາໄປເສຍຫຍ້າມັນ ເສຍຫຍ້າກົນມັນກາງຄືນເດ້ ໂດຍໆ ເນາະ ໂດຍ ເພິ່ນວ່າເພິ່ນຊິມາມື້ໃດຊະ? ມື້ວັນຈັນ ວັນຈັນພຸ້ນ ໂດຍ ມື້ນີ້ວັນ ວັນເສົາ ວັນເສົາ ໂດຍ ວັນອາທິດ ວັນຈັນເນາະ ໂດຍ ມາແລ້ວເພິ່ນຊິມາກົບອັນແປ້ນໂຕນີ້ໃຫ້ມັນແລ້ວເນາະ ບໍ່ ກົບຢູ່ເທິງເຮືອນໂຕນີ້ນະ ເອົ້າ ໂຕນີ້ຊິກົບຢູ່ເທິງເຮືອນ ເຈົ້າຊິເອົາກົບຢູ່ເທິງເຮືອນເລີຍບໍ່? ແມ່ນ ເປັນສູດເຂົາເຈົ້າ ເອົ້າ ງາມຢູ່ ຄືວ່າເປັນສູດແບບວ່າເຂົາເຈົ້າຊິເອົາຂຶ້ນ ແມ່ນ ເລື່ອຍແຕ່ເບື້ອງດຽວກໍໄດ້ ເພາະວ່າເລື່ອຍແຕ່ເບື້ອງເຮົານັ່ງຫັ້ນແຫຼະ ເພາະວ່າ ສົມມຸດວ່າເອົາຂຶ້ນໄປປູໃສ່ແລ້ວກໍ ໂດຍ ໄຖເລີຍບໍ່? ໂດຍ ບໍ່ຟ້າວຕົກຕະປູນະ ເພິ່ນເວົ້ານະ ໂດຍ ເພາະວ່າໃຫ້ສ່ຳກັນຫັ້ນນະ ແບບຈຶ່ງຮູ້ວ່າໂຕໃດນ້ອຍ ໂຕໃດແຜ່ນໜາ ຫຼືວ່າໂຕໃດບາງ ອໍ ສູດເພິ່ນ ໂດຍ ເພິ່ນຊິເອົາໄປວາງໃສ່ກ່ອນ ໂດຍ ວາງໃສ່ປຽບທຽບກັນ ແມ່ນ ຢ້ານມັນມີໂຕຕ່ຳໂຕສູງເນາະ ໂດຍ ແປ້ນມັນບາງທີໜ້າບໍ່ສ່ຳກັນ ແມ່ນ ໜ້າໂຕນີ້ໜາອີ່ຫຼີນີ້ ນີ້ນ້ອງປັອບ ໜາ ອັນນີ້ບາງນີ້ ແມ່ນ ນີ້ໆ ອັນນີ້ໜານີ້ ອັນນີ້ບາງນີ້ ແມ່ນອີ່ຫຼີນີ້ ແມ່ນ ມັນກໍຊິລື່ນກັນບໍ່ຫຼາຍປານໃດດອກພີ່ນ້ອງເອີຍ ໂຕນີ້ແຮງໜາໂຕນີ້ເນາະ ແມ່ນ ສະເພາະເພິ່ນຈັ່ງຈະເຮັດແບບນັ້ນເນາະ ໂດຍ ເພິ່ນເອົາໄປຊິເອົາຂຶ້ນໄປວາງແລ້ວຈັ່ງຊິອັນນັ້ນຕິ ແມ່ນ ໂດຍໆ ພີ່ນ້ອງເອີຍເນາະ ແລ້ວກໍມີເລື່ອງຊິປຶກສານຳ ຄືກັບ FC ບອກເລີຍ ນັ່ງກ່ອນ ນັ່ງກ່ອນ ໄປນັ່ງ ນັ່ງຢູ່ແຖວນີ້ກໍໄດ້ແລ້ວນີ້ ນັ່ງນີ້ໂລດນີ້ ປຶກສາ ປຶກສາຫຍັງອັນນີ້? ອໍ ຮະ ຊິປຶກສາວ່າມື້ໃດດີ ມື້ໃດງາມ ຢາກຍໍເຮືອນມື້ສັນວັນດີຫວາ ມື້ຍາມ ມື້ສັນວັນດີ ມື້ສີວັນຊອບ ງານແຕ່ງບໍ່ຈັກ ແບບ ອັນນີ້ກໍຢູ່ນຳຄົນຄືກັນ ໂດຍ ຄັນວ່າຊຸມເຈົ້າວ່າມັກວັນສຸກບໍ່ ຫຼືວ່າວັນເສົາບໍ່ ກະແລ້ວແຕ່ເຈົ້າພາບດອກ ໂດຍ ແຕ່ວ່າ ຄັນວ່ານ້ອງມັກມື້ໃດ ເຈົ້າມັກມື້ໃດຊະ? ກະຢາກຖາມອ້າຍວ່າມື້ໃດດີ ກະຢາກໄດ້ມື້ຫັ້ນ ອັນທີ່ໄປເບິ່ງອັນນຳ ອັນນ່າ ພະມາ ເພິ່ນກະມີແຕ່ບອກແຕ່ວ່າວັນຈັນ ພະຫັດ ພຸດ ສ່ຳນີ້ແຫຼະ ສາມມື້ນີ້ແຫຼະ ສາມມື້ນີ້ດີບໍ່? ດີ ກໍເອົາວັນ ໃນສາມມື້ນີ້ແຫຼະ ກໍເອົາວັນພະຫັດກໍໄດ້ ຫຼືວ່າວັນພຸດກໍໄດ້ເນາະ. ໄດ້. ກະດຽວເຮົາຊິຖາມແມ່ກ່ອນວ່າ ຊິເອົາວັນໃດສອງມື້ນີ້ ເພາະວ່າວັນຈັນກະ ໂດຍ ຂຶ້ນເຮືອນນ້ອງລ້ຽງເດ້. ຂຶ້ນເຮືອນນ້ອງລ້ຽງວັນຈັນ. ໂດຍ ແຕ່ເພິ່ນວ່າເພິ່ນປະກອບທັນບໍ່? ອ້າວ ບາດນີ້ ກະຄືຊິທັນດອກ ມື້ວັນຈັນ ວັນຄານ ສອງມື້ເນາະ ໃຊ້ເວລາເນາະ. ໂດຍ. ມື້ໜຶ່ງນີ້ຄືບາກນີ້ແປັບດຽວກໍແລ້ວແຫຼະພີ່ນ້ອງ. ແມ່ນ ບາກເສົາເນາະ. ແລ້ວກໍມີແຕ່ທາງອ້າຍໆເພິ່ນກໍຍ້າຍເສົາເອົາໄວ້ຊື່ໆແມ່ນບໍ່? ແມ່ນ. ກໍຄືຊິບໍ່ຫຼາຍດອກ ເພາະວ່າມີແຕ່ບາກເສົາ ແລ້ວກໍຍໍເສົານີ້ແຫຼະປະກອບຫັ້ນ. ອັນໄມ້ອັນນີ້ກໍເປັນໄມ້ໂຊດຽວຢູ່ແລ້ວ ໄມ້ຄາງມັນນີ້ບໍ່ໄດ້ຕໍ່ເດ້. ໂດຍ ກໍຊິໄວຢູ່. ໂດຍ. ແລ້ວກໍອັນນ່າ ໄມ້ເພິ່ນກໍກົບແລ້ວລຽບຮ້ອຍແລ້ວເດ້ພີ່ນ້ອງເນາະ. ໂດຍ ມີແຕ່ຈັບໃສ່ ຈັບໃສ່ໂລດແຫຼະເນາະ. ໂດຍ. ຄືຊິທັນຢູ່ດອກເນາະ. ໂດຍ ບັດເພິ່ນມາກໍຖາມເພິ່ນເບິ່ງວ່າເພິ່ນທັນບໍ່ຫັ້ນນະ. ໂດຍ ຄັນບໍ່ທັນກໍວັນສຸກກໍໄດ້ເນາະ. ແມ່ນ ກໍ ໂດຍ ເອົາວັນສຸກກໍໄດ້. ໂດຍ. ອ້າຍວ່າໜ້າຊິທັນຢູ່ດອກ. ແມ່ນ ຂ້ອຍກໍວ່າຄືກັນ ແຖມໄມ້ເຮົານີ້ແບບຊິບໍ່ຕາກຝົນບັກດົນໆເດ້ ແມ່ນບໍ່? ແມ່ນ ແມ່ນ ແມ່ນ. ເຮົາຊິ ຕາກຝົນນີ້ເກືອບເດືອນແລ້ວມັ້ງນີ້ ໄມ້ກໍເນາະ. ແມ່ນ ແບບໄມ້ແປ້ນນີ້. ໄມ້ແປ້ນນີ້ມັນອົມນ້ຳແລ້ວອ້າຍວ່າ. ແມ່ນ. ຄັນວ່າອົມນ້ຳອີກ ມາຕາກແດດນີ້ກອບຄັກໂລດແລ້ວນີ້. ອັນນີ້ນະ ດີແຕ່ມັນຍັງຢູ່ໃນຮົ່ມ ໄມ້ເຈົ້ານະ. ໂດຍ. ຄັນວ່າມາຢູ່ ໂອ້ຍ ຄືແບບບໍ່ມີຮົ່ມໂຕນີ້ນະ ສົມມຸດວ່າມັນແດດແບບນີ້ນະ. ອໍ ໂດຍ. ປະມານມື້ສອງມື້ນີ້ເຫັນຜົນໂລດແລ້ວນີ້. ໂດຍ. ເພາະວ່ານ້ຳມັນຊິແບບ ມັນຊິແຫ້ງເຂົ້າ ແມ່ນ ແຫ້ງເຂົ້າແລ້ວມັນກໍກອບບາດນີ້. ໂດຍ. ຕອນນີ້ມັນຍັງອົມນ້ຳຢູ່ເດ້ນີ້. ໂດຍ ມັນຍັງມີຢູ່ນ້ຳນະ ເພາະວ່າມັນຕົກຮຳຕັ້ງແຕ່ດົນແຫຼະ. ເມື່ອຄືນນີ້ ຕັ້ງແຕ່ວັນທີ 1 ເນາະ. ໂດຍ. ເມື່ອຄືນນີ້ຕົກບໍ່ຢູ່ທາງພີ້? ຕົກ ແຕ່ຕົກຫັ້ນແບບບໍ່ໜັກ ແບບລົມແຮງ. ກວ່າແບບລົມກວ່ານີ້ອີກ. ມັນໃກ້ຊິເບິດແລ້ວຫວາພາຍຸ ຫຼືວ່າມັນຊິກັບມາລູກໃໝ່ອີກແລ້ວບໍ່? ບໍ່ຮູ້ຄືກັນ ແຕ່ວ່າເມື່ອຄືນນີ້ຖືວ່າລົມແຮງ ຝົນຫັ້ນບໍ່ຄ່ອຍໄດ້ຕົກ. ຄືໄດ້ຍິນລຸງຝັ່ງໄທເພິ່ນເວົ້າວ່າວັນທີ 20 ຝົນຊິຕົກແຮງອີກ ກໍບໍ່ຮູ້ວ່າຊິຕົກຢູ່ຝັ່ງເຮົາບໍ່ ຫຼືຊິຢູ່ຝັ່ງໄທບໍ່? ບໍ່ຮູ້ຄືກັນ. ລໍລຸ້ນນຳກັນອັນນີ້ນະ ແມ່ນ ວ່າມັນຊິແຮງສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ຄັນວ່າພາຍຸກັບມາອີກຮອບໜຶ່ງ ເຮືອນນ້ອງປັອບນີ້ກະຢາກຍາກອີກແລ້ວນີ້ເນາະ ມື້ຍໍເນາະ. ແມ່ນ. ກັບຂຶ້ນເຮືອນນ້ອງລ້ຽງນີ້ ຄິດວ່າວັນທີ 20 ເດ້. ໂດຍ. ວັນທີ 20 ຂຶ້ນເຮືອນນ້ອງລ້ຽງແບບ ອໍ ຝົນມານີ້ລຽບຮ້ອຍເລີຍແຫຼະ ພີ່ນ້ອງເອີຍເນາະ. ແມ່ນ. ເພາະວ່າທາງຂຶ້ນເຮືອນເພິ່ນນີ້ກໍຊິເປະໆໂດດແຫຼະ ຍ່າງ ໂອ້ຍ ແມ່ນ ບໍ່ໃຫ້ເວົ້າ ພີ່ນ້ອງເອີຍເນາະ. ໂດຍ. ເພິ່ນມາເວົ້າແລ້ວລະວ່າ ເພິ່ນມາເລົ່າເຈົ້າແລ້ວລະວ່າ. ມາເລົ່າ. ມາຫຼິ້ນນຳ. ເຫັນໃນຄລິບຢູ່ ເຫັນໃນຄລິບບ່າວບຸນບ້ານປ່າລະວ່າ. ບ່າວບຸນບ້ານປ່ານຳ ແລ້ວກະເບົາລີ ເຮົາໄປຫຼິ້ນເຮືອນເພິ່ນ. ເປັນຈັ່ງໃດເຮືອນລາວງາມຢູ່ບໍ່? ງາມແຮງ ວ້າຍ ມີລະບຽງໃຫ້ອັນນັ້ນພ້ອມຕິ? ໂດຍ. ໂອ້ ຖືກໃຈເດ້. ຖືວ່າງາມເນາະ. ແມ່ນ ວິວກໍງາມ. ໂອ້ ເຮືອນລາວນະ ແບບວ່າໄດ້ວິວພ້ອມເດ້ ແມ່ນ ພີ່ນ້ອງເອີຍ ວິວມັນຊິຢູ່ ໂອ້ ແນມມາຄືແບບສຸດຍອດເລີຍນະ ພີ່ນ້ອງເອີຍເນາະ. ແຖມເຮືອນຢູ່ເທິງກໍວ່າງາມໆ ເຮືອນຢູ່ເທິງແບບເດັ່ນນະ ເວົ້າງ່າຍໆ. ແມ່ນ ຜູ້ໃດມາກໍເຫັນເພິ່ນກ່ອນ. ແມ່ນ ແບບວ່າສົມມຸດວ່າມາແຕ່ບ້ານເຮົາກໍ ແມ່ນ ຊິເຫັນເຮືອນນ້ອງລ້ຽງກ່ອນ ພີ່ນ້ອງເອີຍເນາະ. ໂດຍ ມາແຕ່ຊາຍແດນກໍແນມເຫັນໂລດແຫຼະຢູ່ເທິງ. ແມ່ນ ຖືວ່າງາມເນາະ ນ້ອງປອມເນາະ. ໂດຍ ແລ້ວເວລາເຮົາຢູ່ເທິງ ແລ້ວແບບລົດຊິຜ່ານໄປຜ່ານມາ. ແມ່ນໆໆ ເຮົາເຫັນກ່ອນນະ ພີ່ນ້ອງເອີຍເນາະ. ແມ່ນ ງາມແຮງ. ເບົາລີກໍຈົນວ່າ ວ້າຍ ເພິ່ນໄປເຫັນຄັກເລີຍ ເພິ່ນວ່າ ມີບ່ອນໃຫ້ນັ່ງ ແມ່ນ ກິນກາແຟອີກ. ໂອ້ຍ ຖືວ່າສຸດໆເລີຍເດ້ ພີ່ນ້ອງເອີຍເນາະ. ແມ່ນ. ງາມ ງາມ ງາມແຮງ. ງາມ ເຮືອນນ້ອງປອມນີ້ເພິ່ນຊິແອ້ມເບິດ ພີ່ນ້ອງເອີຍເນາະ. ແມ່ນ ແອ້ມເບິດ ເພາະວ່າເພິ່ນເປັນຄອບຄົວໃຫຍ່. ແມ່ນ. ເນາະ ເພິ່ນກໍຊິໄດ້ນອນຢູ່ໃສກໍໄດ້ນອນຫັ້ນນະ ພີ່ນ້ອງເອີຍເນາະ. ໂດຍ ກໍລຸ້ນນຳກັນເນາະ ວ່າຊິອອກມາເປັນຊົງແບບໃດ ພີ່ນ້ອງເອີຍເນາະ. ໂດຍ. ບໍ່ ມາບັດນີ້ ພີ່ນ້ອງເອີຍເນາະ ເພິ່ນກໍກົບແລ້ວລຽບຮ້ອຍແລ້ວເນາະ. ແມ່ນ. ຂ້ອຍເມືອບ້ານກໍສາມມື້ໜຶ່ງມາ ມື້ທີສີ່ກໍມາຫັ້ນນະ. ໂດຍ. ພີ່ນ້ອງເອີຍເນາະ ກໍບໍ່ໄດ້ດົນເດ້. ແຕ່ກໍລຽບຮ້ອຍແລ້ວ. ລຽບຮ້ອຍແລ້ວ. ໂດຍ ເພິ່ນມ້ຽນໄມ້ກໍຖືວ່າເພິ່ນ ງາມແຮງ. ເພິ່ນເຮັດຕາມສູດຂອງເພິ່ນ ພີ່ນ້ອງ. ແມ່ນ ເພິ່ນຊິໄດ້ລຽງໆໄວ້ບັດນີ້ ແລ້ວມັນກໍຕອກໄມ້ເນາະ. ແມ່ນ. ແຕ່ວ່າບໍ່ໃຫ້ມັນຄົດມັນຫຍັງຫັ້ນນະ ພີ່ນ້ອງ. ແຕ່ກີ້ລຸງໜວດບອກໃຫ້ເຮັດແບບນີ້ ຂ້ອຍຍັງບໍ່ຮູ້. ໃຫ້ລຽງໄມ້ໄວ້ນີ້ໄດ໋. ແມ່ນ ແບບໄມ້ຈຶ່ງຊິບໍ່ອົມນ້ຳເດ້. ແມ່ນ ລຽງໄວ້ແບບນີ້ ເພາະວ່າມັນຊິບໍ່ໄດ້ທັບກັນເດ້. ໂດຍ ມັນຊິເປັນຂອງໃຜຂອງລາວເດ້. ແມ່ນ. ແລ້ວເຮົາກໍສົມມຸດວ່າເຮົາມີເຊືອກ ເຮົາກໍເອົາເຊືອກລັດໄວ້. ໂດຍ. ເຊືອກລັດໄວ້ຕົງນີ້ ຕົງນີ້ ແລ້ວກໍອັນທ້າຍໆພຸ້ນ. ສົມມຸດວ່າເຮົາບໍ່ໄດ້ອັນນັ້ນຫັ້ນນະ. ໂດຍ. ສົມມຸດວ່າເຮົາບໍ່ໄດ້ເຮັດເຮືອນຫັ້ນເດ້ ປັອບ. ແມ່ນ. ເຮົາກໍເກັບມ້ຽນແບບນີ້ແຫຼະ ສົມມຸດວ່າເຮົາເຂົ້າກ້ອງຕະຫຼາດມ້ຽນ. ວ່າເຂົາຕ້ອງຈັດລ້ຽງຈັ່ງຊີ້ ເພາະວ່າເຫັນ ຍັງບໍ່ເຂົ້າໃຈຕິ. ແມ່ນ. ອ້າຍເພິ່ນບອກຢູ່ວ່າໃຫ້ລ້ຽງ ຈັກຊິລ້ຽງແບບໃດ. ຕາມສູດເພິ່ນກໍແບບນີ້ແຫຼະ. ໂດຍ. ສົມມຸດວ່າມັນໂກ່ງໝ່ອງນີ້ ເພິ່ນກໍຊິເອົາໄມ້ມາທັບ ໄມ້ໂຕທີ່ວ່າມັນໜັກຫັ້ນເດ້. ໂດຍ. ເອົາມາທັບມ້ຽນແບບນີ້ ແລ້ວມັນກໍຊິ ຈາກທີ່ວ່າມັນເດ້ງມັນຫຍັງ ມັນກໍຊິອັນນັ້ນລົງຫັ້ນນະ. ໂດຍ. ໃສຄາງມັນຢູ່ໃສ? ໂອ້ ຄາງມັນຢູ່ພຸ້ນເນາະ. ແມ່ນ. ບັດເພິ່ນກົບກໍງາມເນາະ ເສົາເນາະ ບັດນີ້ເນາະ. ແມ່ນ. ຕອນເຮົາເບິ່ງຄືວ່າຢາກ ຂີ້ລ້າຍ ຂີ້ລ້າຍເນາະ ປ້ອມເນາະ. ແມ່ນ. ບັດພໍໄດ້ກົບໄດ້ດັດໄປແລ້ວກໍໂອເຄ ງາມ. ແຕ່ວ່າແຄັນຊິ ອ້າຍ ເຮົາຖ້າກ່ອນບໍ່ ຫຼືວ່າເຮົາຍໍເຮືອນກ່ອນ ເຮົາຈຶ່ງແບບ ແບບໃດ? ຈຶ່ງຖອກນ້ຳມັນໃສ່ແບບປວກກິນຫັ້ນນະ ປວກກິນຢູ່ໃນຫັ້ນ. ໄມ່ໃຊ່ປວກກິນ ຫັ້ນເດເນາະ. ເຮີ້ຍ ປວກຍັງບໍ່ກິນ ແຕ່ຖ້າເຮົາຈົ່ງໄວ້ ປວກກໍຊິກິນເນາະ. ແຄ່ເຮົາຖອກໄວ້ເດ້ ເບິ່ງນີ້ ຕອນຫັ້ນຂ້ອຍຍັງເຫັນປວກໂຕນ້ອຍໆ ເປັນຮູຈັ່ງຊີ້ເດ້. ເຮົາກໍຊິຖອກນ້ຳມັນໃສ່. ມັນກໍເຈົ້າເຮັດ ກໍເຈົ້າກໍຊິບາກໝ່ອງໃດເນາະ? ບາກໝ່ອງນີ້ຕິ ເສົາ ໝ່ອງແຖວນີ້ນະ ນີ້. ໂດຍ. ແຖວນີ້ ແຖວນີ້ ມັນກໍຊິຕັດອອກໝ່ອງນີ້ ແລ້ວກໍຊິບາກໝ່ອງນີ້. ໂດຍ ໂດຍ. ໄດ້ຢູ່ ບໍ່ເປັນຫຍັງດອກນີ້ນະ. ມັນ ຄະແນນບໍ່ ມັນບໍ່ຂຶ້ນຈາກອັນ ຕອນນີ້ມັນບໍ່ຂຶ້ນ ມັນບໍ່ມີ ມັນສະແດງວ່າມັນກໍບໍ່ເປັນຫຍັງ. ໂດຍ. ສົມມຸດວ່າເຈົ້າເຫັນຕອນນີ້ນະ ເຫັນ ລຽບຮ້ອຍໂລດເຮືອນເຈົ້າ. ເຫັນ. ຂະໜາດເຫັນໂຕປວກບໍ່? ແປ້ນປູຫັ້ນກໍຍັງເຫັນ. ມັນຂຶ້ນແຖວນີ້ແຫຼະຕິ? ແມ່ນ ແຕ່ວ່າກະໂຕຫັ້ນຍັງນ້ອຍໆ ອ່ອນໆ. ກໍສ່ຽງຢູ່ເດ້ ປັອບເອີຍ. ໂດຍ. ຂະໜາດຢູ່ແປ້ນປູເດ້ ຂ້ອຍຍັງເຫັນ. ຫຼືວ່າເຮົາຊິເທອັນລີນໃສ່ລະບໍ່? ບໍ່ຮູ້. ບັດຂະເຈົ້າອັນນັ້ນຕິ ບັດຂະເຈົ້າບາກ ບັດຂະເຈົ້າເຮັດແລ້ວກ່ອນ ໃຫ້ຂະເຈົ້າເອົາທາໃຫ້. ໂດຍ. ໃຫ້ຂະເຈົ້າຖອກສີນ້ຳມັນໃສ່ຢູ່ນີ້ເດ້. ແມ່ນໆ ມັນຈຶ່ງຊິ ເອົາອັນພວກສີອີ່ຫຍັງໃສ່ນີ້. ແມ່ນ. ແຕ່ວ່າຢ້ານເພິ່ນ ເວລາເພິ່ນບາກແລ້ວຢ້ານລີນເຕັມມືເຕັມຫຍັງເພິ່ນ ນັ້ນນະ. ແມ່ນ ໃຫ້ຂະເຈົ້າເຮັດແລ້ວ ໃຫ້ເພິ່ນເຮັດແລ້ວກ່ອນ. ອັນນີ້ລະຖາມເບິ່ງ ຖາມອ້າຍເບິ່ງວ່າຊິເຮັດແນວໃດນະ. ໃຊ່ໝ່ອງເຈົ້າເວົ້າວ່າປວກມັນແຖວໃດມັນອັນນັ້ນ ມັນກັດ? ບໍ່ ຍັງບໍ່ກັດ ແຕ່ຂ້ອຍ ເວລາຂ້ອຍເອົາອອກໂຕນີ້ເຫັນ ຂ້ອຍເຫັນມື້ຫັ້ນ. ມັນກຳລັງອັນໂອບບໍ່? ແມ່ນ ກຳລັງນ້ອຍໆ ຫາກະອ່ອນໆ. ຂ້ອຍກໍວ່າ ເອົ້າ ປວກຂຶ້ນໄວເນາະ. ປວກຂຶ້ນໄວມັນ. ແມ່ນ ເພາະວ່າຝົນຕົກຕະຫຼອດເດ້ ແລ້ວເຮົາກໍແບບເອົາຜ້າບັດແລ້ວມາກັ້ງ ແລ້ວມີແຕ່ບ່ອນນີ້ລະ ແບບຝົນບໍ່ໄດ້. ບໍ່ ສົມມຸດວ່າມັນຢູ່ໃກ້ອັນນີ້ ມັນໃກ້ໝ່ອງຈອມໂພນປວກເດ້. ແມ່ນ. ມັນລົດອັນນັ້ນ ປວກລົດຂຶ້ນນີ້ ນີ້ມັນຂຶ້ນຕາມໄມ້ຕາມຫຍັງເດ້. ແມ່ນ. ໄມ້ໂຕທີ່ວ່າມັນມັກນະ ແຮງເວີຍ ບໍ່ໃຫ້ເວົ້າ. ໂດຍ. ມັນກິນໂລດແຫຼະ. ໄມ້ເນື້ອອ່ອນໆນະ ມັນມັກຄືຫຍັງນີ້ ປວກນະ. ດີໃຈ. ໂອ້ຍ ອັນນີ້ເດ້ ມັນແບບ ມັນກັດນີ້ ໂອ້ ຄັກ. ຕອນນີ້ຍັງນ້ອຍ ໂຕກະໂຕກໍນ້ອຍໆ. ແລ້ວມັນເຫັນບໍ່ ໄມ້ທີ່ວ່າເຮົາອັນເອົາປະໄວ້ກອງໄວ້ແບບນີ້ນະ ມັນອັນນັ້ນໂລດ. ມັນຊິອົມນ້ຳ. ມັນຊິອົມນ້ຳ ນອກຈາກເຮົາຊິເອົາຕະແຄງໄວ້ນີ້. ໂດຍ. ຕະແຄງໄວ້ແບບນີ້ນະ. ເຫັນບໍ່? ນີ້ກະປວກ ໂຕເຂົາເຈົ້າທັບປວກ. ເອົາປວກໂຕນ້ອຍໆ ຫັ້ນບໍ່? ແມ່ນ. ໂອ້ ມັນຂຶ້ນຈັກໜ້ອຍມັນກະໃຫຍ່ ປວກອັນນີ້ນະ. ໂອ້ ເກີດປວກແລ້ວເນາະ. ໂດຍ. ບໍ່ເຫັນ ມື້ຫັ້ນຂ້ອຍເອົາລົງຈັ່ງຊີ້ນະ ປ້າ ເຫັນກະໂຕນ້ອຍໆ ໂຕນ້ອຍໆ ບັກຫຼາຍໆ. ບໍ່ມີບໍ່ ມອດ ມອດບໍ່ກິນບໍ່? ມອດບໍ່? ຮູ້ຈັກຢູ່ບໍ່ໂຕມອດ? ໂຕມອດຊິກິນຢູ່ເທິງເຮືອນເຮົານີ້ຕິ ແບບມັນກັດແລ້ວແບບມັນມີຂີ້ເລື່ອຍຫັ້ນນະ. ນັ້ນແຫຼະ ໂຕມອດແຫຼະນັ້ນນະ. ບໍ່ຮູ້ຄືກັນ. ໂຕນັ້ນແຮງອັນຕະລາຍ ໂຕນັ້ນກໍໄດ້. ແມ່ນບໍ່? ສົມພໍ ເວລາມັນກັດນີ້ ມັນຊິເຈາະ ເຈາະໄປເລື້ອຍໆ. ແມ່ນ ເສື້ອຜ້າຂ້ອຍຈົນ ບັດແລ້ວໄມ້ເຈົ້າກໍອັນເລີ່ມອັນນັ້ນແລ້ວບັດນີ້ ເຫຼືອແຕ່ອັນເສດມັນແບບວ່າຢູ່ຂ້າງໃນມັນ ຄືກັບຂີ້ເລື່ອຍ ກິນເປາະບາງບໍ່ໄດ້ເດ້ ມັນຄືຂີ້ເລື່ອຍແລ້ວມັນກໍຜຸລົງແລ້ວບັດນີ້ ເພແລ້ວເຮືອນເຈົ້າບັດນີ້. ໂດຍ. ເຮືອນຫຼັງນີ້ມັນເຮັດບໍ່? ເຮັດບ່ອນຂ້ອຍເກັບເສື້ອຜ້າຫັ້ນ ປ້າເບິ່ງ ເພິ່ນກິນມີແຕ່ຂີ້ຝຸ່ນ. ໂອ້ ອັນຕະລາຍແບບນັ້ນເນາະ ປັອບ. ໂດຍ. ດຽວໄປເບິ່ງໄມ້ດູ. ແຕ່ກະຫາກະເຮັດກະຍັງບໍ່ຫຼາຍ ແບບກິນແຕ່ຍັງບໍ່ຫຼາຍ ແຕ່ຂ້ອຍເຫັນ ຂ້ອຍເອົາໄວ້ເສື້ອຜ້າລະເປື້ອນເບິດເດ້. ອັນນີ້ໄມ້ຄາງມັນພີ່ນ້ອງເອີຍເນາະ. ແມ່ນ. ຮຽບຮ້ອຍ. ງາມເນາະ. ຖືວ່າໂອເຄຢູ່ໄມ້ຄາງ. ອັນໂຕນີ້ນະບໍ່ ເອົາໄວ້ເຮັດອັນລູກບັນໄດກໍໄດ້ນັ້ນນະ. ໂດຍ. ໂຕນີ້ນະ ເອົາເຮັດຂັ້ນມັນ ແມ່ນ ຕັດເອົາເຮັດຂັ້ນມັນ. ແມ່ນ. ເລືອກເອົາໂຕງາມໃສ່. ໂດຍ. ເອົາໂຕງາມມັນ ເອົາເຮັດຄາງ ພີ່ນ້ອງເອີຍເນາະ ເພາະວ່າສັ່ງມາ 16 ໂຕເດ້. ໂດຍ. ອັນນັ້ນມັນໜ້າຊິເຫຼືອຢູ່ດອກເນາະ ໄດ້ຢູ່ ງາມຢູ່. ໂດຍ. ເນາະ ມື້ນີ້ທີມງານເຂົ້າມາຢູ່ບໍ່? ເຂົ້າ. ໃຜເຂົ້າມາ? ບ່າວຫຍັງເກາະ ລຸງໜວດ. ບ່າວລຸງໜວດ ແລ້ວກະບ່າວໄລ. ເອີ ບ່າວໄລ. ໂດຍ. ແລ້ວກະອ້າຍ ເພາະວ່າທາງທີມງານກະທະຍອຍເມືອເບິດແລ້ວ. ບ່າວຕູນເດີ ເມື່ອວານນີ້ເນາະ. ບ່າວຕູນກັບບ່າວບຸນສາລະວັນ. ບ່າວບຸນສາລະວັນ. ໂດຍ. ເມືອກໍບໍ່ດົນດອກ ເຂົາເຈົ້າກໍ ແມ່ນ ປະມານສ່ຳກັນກັບຂ້ອຍແຫຼະ ສອງມື້ ສາມມື້ ສາມມື້ນີ້ແຫຼະ. ໂດຍ. ເຈົ້ານ້ອງເອີຍເນາະ. ໂດຍ. ແຕ່ວ່າເສົາເຈົ້ານະ ມັນຈັກແມັດເກາະ ອັນປອບ? ຂ້ອຍລືມ. 4 ແມັດເທົ່າໃດ? 4 ແມັດ 20. ບໍ່ຮູ້ຄືກັນ. ປະມານນັ້ນແຫຼະເນາະ. ໂດຍ. FC ກໍກັງວົນເລື່ອງອັນນີ້ຫຼາຍ ເລື່ອງ ເລື່ອງຫຍັງເກາະ? ອັນເລື່ອງຄວາມເຕ້ຍຄວາມສູງເຮືອນເຈົ້ານີ້ແຫຼະ. ອໍ ໂດຍ. ມີ FC ຜູ້ໜຶ່ງແຮງຄັກ ຄອມເມັນມາ ໂອ້ຍ ລະວັງ ຢ່າໃຫ້ເຕ້ຍຫຼາຍເດີ ຢ່າໃຫ້ຕ່ຳຫຼາຍເດີ ວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ກໍຖ້າເບິ່ງນຳກັນຫັ້ນແຫຼະ ພີ່ນ້ອງເອີຍ. ແມ່ນ ແຕ່ທາງຊ່າງເພິ່ນບອກວ່າຊິຈົ່ງໃຫ້ຢູ່ປະມານ 2 ແມັດນີ້ລະ. ແມ່ 2 ແມັດຫາພໍດີງາມແລ້ວ. ໂດຍ. ເຮືອນໃຈດີນີ້ພາດແຫຼະ ພີ່ນ້ອງເອີຍ. ເຮືອນໃຈດີກໍແບບເຫຼືອຕອນແລກໆນີ້ ເຫຼືອຢູ່ແມັດ 90 ນີ້ແຫຼະ. ໂດຍ. ພໍມາເທພື້ນ ບາດນີ້ມັນລົດຕ່ຳລົງ ບາດນີ້ຕ່ຳຄັກປານຫຍັງ ພີ່ນ້ອງເອີຍເນາະ. ໂດຍ. ປະມານເຫຼືອແມັດ 60 ນີ້ບໍ່ຈັກ ເຫຼືອແມັດ 60 ແມັດ 70 ນີ້ແຫຼະ. ຈາກຄວາມພື້ນຕາລ່າງນະ ຈາກອັນ ໂດຍ ທີ່ຈາກດິນນະ ຂຶ້ນເທິງເຮືອນນະ. ອໍ ມັນລົດ ໂດຍ ຢາກຕ່ຳໆ ຈັ່ງໃດບຸ. ເຮືອນນ້ອງປອບນີ້ໃຫ້ໄດ້ຊະຈັກແມັດ 9 ເນາະ ຄັນວ່າບໍ່ໄດ້ອີ່ຫຼີເນາະ. ໂດຍ. ແມັດ 9 ແມັດ 90 ແບບນີ້ນະ. ໂດຍ. ໂອ້ ແມັດ 90 ກໍຖືວ່າໂອເຄແລ້ວເນາະ ປອບເນາະ. ໂດຍ. ແມັດ 90 ບັດເພື່ອເທພື້ນເທຫຍັງ. ໂດຍ. ເຫຼືອແມັດ 8 ສົມມຸດວ່າ ໂອ້ ໂອ້ ຖ້າເບິ່ງນຳກັນເລີຍພີ່ນ້ອງເອີຍເນາະ. ໂດຍ. ເຮົາກໍຍັງເວົ້າບໍ່ໄດ້ ຊ່າງເພິ່ນວ່າເພິ່ນຊິຫານໃຫ້ຢູ່ ເພິ່ນວ່າ. ໂດຍ. ທີ່ຈິງນະ ເຮົາສັ່ງອັນນີ້ມາເນາະ ສັ່ງຕີນເສົາ ເອີຍ ສັ່ງເສົາມານີ້ພີ່ນ້ອງເອີຍເນາະ ສັ່ງເສົາ ໄອ້ຕົ້ນເສົານີ້ເອົາ 4 ແມັດ 50 ພໍດີ. ນີ້ນະ? ບໍ່ ນີ້ໆໆ ຕົ້ນມັນນີ້ 4 ແມັດ 50 ພໍດີ. ໂດຍ. ເຮົາເຜື່ອມ້ຽນເດ້. ໂດຍ. ເນາະ ອັນນີ້ເຮົາສັ່ງມາ 4 ແມັດ 20 ເດ້. ໂດຍ. ຄືເຮືອນນ້ອງລ້ຽງນີ້ ໂອ້ ຕີນເສົາກໍພໍແຮງແຫຼະ ຕີນເສົາອ້າຍສັ່ງມາເປັນແມັດພຸ້ນ. ຂ້ອຍເຫັນ ປ້າ ງາມ ງາມ ບໍ່ວ່າເຮືອນ ງາມແຮງ ເພາະວ່າເຮືອນລາວມັນໄດ້ ມັນສົມສ່ວນເດ້ ຕົ້ນ ໂດຍ ເສົາມັນກໍໃຫຍ່ເດ້. ໂດຍ. ຕົ້ນເສົາໜ້າ 18 ໜ້າ 20 ພຸ້ນ. ອໍ ໂດຍ. ມັນໂລດ ໂອ້ຍ ປຽບທຽບກັບເຮືອນໃຈດີ ຄົນລະເລື່ອງກັນເລີຍ. ແມ່ນ. ເຮືອນໃຈດີກໍຊິສ່ຳກັນແລ້ວແຫຼະ ເຮືອນໃຈດີກໍ ໂດຍ ຕົ້ນເສົາກໍຊິ ເພາະວ່າອອກຈາກບ່ອນດຽວກັນເດ້. ໂດຍ. ເຮືອນເຈົ້າກໍໜ້າ 15. ໂດຍ. ໜ້າ 15 ຫຼື 14 ກໍບໍ່ຈັກ ແຕ່ກະດາດເບິດແລ້ວ. ບໍ່ເຫຼືອ. ພໍກົບອອກກໍເຫຼືອແບບສ່ຳຄົນແຂ້ງຂາລຽວຫັ້ນແຫຼະເນາະ. ອັນແບບວ່າພະລັງ ແມ່ນ ພະລັງກັບຄົນລາວເຮົາເນາະ ໄປປຽບທຽບກັນເນາະ ໂດຍ ເຮືອນອັນໃຈດີກັບເຮືອນອັນນ້ອງລ້ຽງເນາະ. ເຮືອນນ້ອງລ້ຽງຫັ້ນ ຂ້ອຍເຫັນແນມໄປ ປ້າ ຕົ້ນເດ້ຕິ ງາມ ຫັງງາມແຮງ ຈັກແບບເບິ່ງແບບໃດກໍງາມໄປເບິດເລີຍ. ແບບຄືກັບເຮືອນນ້ອງລ້ຽງຫັ້ນ ຄືກັບລຸ້ນນ້ອງກັບ ແມ່ນບໍ່? ຄືກັບນ້ອງກັບເອື້ອຍຫັ້ນນະ. ແມ່ນໆ. ອ້າວ ນ້ອງລ້ຽງເປັນເອື້ອຍເດ້ ໃຈດີເປັນນ້ອງກໍຖືກແຫຼະເນາະ. ແບບເຮືອນຫັ້ນແບບສ່ຳກັນ ແຕ່ວ່າຄືກັບນ້ອງກັບເອື້ອຍຈັ່ງຊີ້ຫັ້ນນະ. ແມ່ນ ຝາແຝດ. ແມ່ນ. ແຝດໃຫຍ່ ແຝດໃຫຍ່ແຝດນ້ອຍເນາະ. ໂດຍ ແຕ່ສ່ຳກັນ ແຕ່ວ່າເບິ່ງໄປເບິ່ງມາຫັ້ນງາມກວ່າ. ແມ່ນ ມັນຊິອອກແບບວ່າມັນໄດ້ຊົງໄດ້ສ່ວນ ແລະ ອີກຢ່າງ ແມ່ນ ພື້ນກ້ອງຕະຫຼາດມັນກໍສູງເດ້ ມັນໄດ້ທີ່ເດ້ພີ່ນ້ອງເອີຍເນາະ. ຂະໜາດເຮົາຂຶ້ນຢູ່ເທິງເຮືອນ ເຮົາກໍຍັງເຫັນງາມ. ເຈົ້າຍັງຮູ້ສຶກວ່າມັນງາມແມ່ນບໍ່? ແມ່ນ. ພີ່ນ້ອງເອີຍເນາະ ກະລຸ້ນເຮືອນນ້ອງປັອບນຳກັນເນາະ ວ່າຊິອອກມາເປັນແບບໃດພີ່ນ້ອງເອີຍເນາະ. ແມ່ນ. ຊິຕ່ຳຫຼືຊິສູງ ໂດຍ ຊິງາມສ່ຳໃດເນາະ. ລຸ້ນນຳກັນເດີພີ່ນ້ອງເດີເນາະ. ໂດຍ ຕົກລົງປຸກໝ່ອງໃດຫັ້ນນ້ອງ? ກໍຊິປູກຫັ້ນຢູ່ເບື້ອງນີ້ແຫຼະ ຄືເກົ່າ. ໝ່ອງຝັ່ງເຂົາເຈົ້າກົບໄມ້ຫັ້ນຕິ? ແມ່ນ ຊິຍ້າຍອອກ ແລ້ວກໍຄືຊິປະມານສ່ຳນີ້ແຫຼະ. ແລ້ວຢາກເອົາໄວ້ເຮືອນຄົວເດ້ ຊິແທກເຮືອນຄົວກ່ອນວ່າຊິໄດ້ສ່ຳໃດ ຢາກເອົາໄວ້ເບື້ອງຫັ້ນ ໄປມຸມນັ້ນເນາະ. ແມ່ນ ເພາະວ່າຢາກເອົາໄວ້ເບື້ອງນີ້ກໍບໍ່ຢາກບັງເຮືອນງາມ. ເປັນໃດໄມ້ພາສະລາເຮົາ? ຍັງບໍ່ໄດ້ຄືເກົ່າ. ເຮັດຈັ່ງໃດເດ້ບາດນີ້ເນາະ? ແມ່ນ ສົມມຸດວ່າເຮືອນຂຶ້ນ ມຸງໄວ້ກ່ອນບໍ່? ມຸງໄວ້ ມຸງໄວ້ກ່ອນ ມຸງເຮືອນໄວ້ກ່ອນເນາະ. ໂດຍ ສົມມຸດວ່າຍັງບໍ່ມາ ເຮົາກະເອົາແພບັດແລະອັນ ໂດຍ ຂັງເອົາ ພີ່ນ້ອງເອີຍເນາະ. ແມ່ນ ເຮັດຈັ່ງໃດ ເພາະວ່າຫຼັງຄາຫາໄດ້ແລ້ວ ໂດຍ ຫຼັງຄາ ໂອ້ ດີແລ້ວໄດ້ຫຼັງຄາມານະ ແມ່ນ ເນາະ. ຖ້າບໍ່ມີຫຼັງຄາແຮງ ແຮງກະເຕັກເລີຍ ແຮງຊິບໍ່ຄັກແລ້ວ ພີ່ນ້ອງເອີຍເນາະ. ແຮງຝົນສາດມາແຮງມ່ວນ. ແມ່ນ ອັນນີ້ເຮົາມີແນວມຸງຮຽບຮ້ອຍແລ້ວເດ້ ແມ່ນ ເຮົາກະຫາແນວຂັງແນວຫຍັງເອົາກໍໄດ້ຫັ້ນນະ ໂດຍ ພີ່ນ້ອງເອີຍເນາະ. ໂດຍ ເອົາ ກໍເປັນກຳລັງໃຈໃຫ້ນ້ອງປັອບປີ້ເພິ່ນ ໂດຍ ພີ່ນ້ອງເອີຍເນາະ. ໂດຍ ສູ້ ໆ ຂອບໃຈເດີ. ໂດຍໆ ພີ່ນ້ອງເອີຍເນາະ. ໄປຫານ້ອງລ້ຽງເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ ດຽວໄປຕຽມງານຕຽມການ ດຽວໄປບອກເພິ່ນກ່ອນເນາະ ເພາະວ່າມື້ວັນຈັນນີ້ກະເປັນມື້ຂຶ້ນເຮືອນເພິ່ນແລ້ວ. ນ້ອງປັອບ ໂດຍ ອັນ ຢ່າລືມໄປຍິນດີນຳນ້ອງເພິ່ນເດີ. ໂດຍ ໂອເຄ ໂອເຄ ໄປ ພໍ້ກັນໃໝ່ ພີ່ນ້ອງເອີຍເນາະ. ໂດຍ ຂໍໃຫ້ເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ. ສະບາຍດີເດີ. ສະບາຍດີ ສະບາຍດີ ພີ່ນ້ອງ ພໍ້ກັນ ພໍ້ກັນ ພີ່ນ້ອງເອີຍເນາະ. ໂດຍ ນ້ອງປັອບເພິ່ນປຶກສາ ພີ່ນ້ອງ ເພິ່ນວ່າຢາກຍົກເຮືອນຍົກຊານວ່າຊັ້ນເນາະ ຢາກຍົກອັນ ມື້ໃດງາມວ່າຊັ້ນເນາະ ເລືອກເອົາຫັ້ນແຫຼະ. ໂດຍ ຄືອ້າຍເວົ້າຫັ້ນແຫຼະ ວັນຈັນ ໂດຍ ວັນພຸດ ພະຫັດ ໂດຍ ເດີ ໂດຍ ຫຼືວ່າວັນສຸກກໍໄດ້ ຫາເຈົ້າ ຄັນວ່າເພິ່ນບໍ່ທັນຫັ້ນນະ ເພິ່ນບໍ່ທ່ວງບໍ່ທັນກໍ ໂດຍ ວັນສຸກກໍໄດ້ຫັ້ນນະເນາະ. ໂດຍ ຄັນວ່າຝົນມາກໍ ໂຈະກ່ອນ ໂຈະອີກແລ້ວເນາະ. ແມ່ນ ເອົາໃຫ້ເພິ່ນປະກອບກ່ອນ ດຽວຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງ ຢູ່ດີມີແຮງ. ໂດຍ ເອົາ ສະບາຍດີອີກເທື່ອໜຶ່ງເດີ ພີ່ນ້ອງເດີ. ໄປໆ ພີ່ນ້ອງເອີຍ ສະບາຍດີ ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີ ພີ່ນ້ອງເດີເນາະ.